ເນາະ. ແລ້ວທີນີ້ອ້າຍຢາກຮູ້ວ່າ ອັນນ່າເນາະ ອັນນ້ອງຊິຂຶ້ນເຮືອນມື້ໃດ? ກະແລ້ວເຮືອນຄົວແລ້ວນ້ອງ ຖ້າທີມຈຸອ້າຍລົງມາ ນ້ອງຈຶ່ງຊິຂຶ້ນຫັ້ນນະ. ຫຶ ແນວໃດເກາະ? ຖ້າທີມຈຸອ້າຍລົງມາຈຶ່ງຊິຂຶ້ນ. ເວົ້າໄປເລື້ອຍບາດນີ້. ແລ້ວເຮືອນຄົວລະ ໃຫ້ຊຸມອ້າຍຂຶ້ນໄປ. ເອົ້າ ພີ່ນ້ອງເນາະ ສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ມາພໍ້ມາເຈີກັບຊ່ອງຂອງບ່າວຍາວໃນຕອນນີ້ ກໍພໍດີທາງບ່າວຍາວເອງກໍມາຮອດເຮືອນຊານນ້ອງນ້ອຍເປັນທີ່ຮຽບຮ້ອຍເນາະ. ພໍດີສຳລັບຄລິບນີ້ ພີ່ນ້ອງເອີຍ ທາງບ່າວຍາວເອງກໍຈະໂທຫານ້ອງພອນ ພີ່ນ້ອງເອີຍ ເພາະວ່າມີຜູ້ໃຫຍ່ເນາະ ມີຜູ້ໃຫຍ່ໃຈດີ ຫຼືວ່າ FC ນີ້ແຫຼະ ພີ່ນ້ອງເອີຍເນາະ ເພິ່ນກະຖາມຫານ້ອງພອນວ່າເປັນຈັ່ງໃດແດ່ເນາະ. ຊຶ່ງບ່າວຍາວເອງກະບໍ່ຮູ້ຄືກັນ ພີ່ນ້ອງເອີຍ ກະບໍ່ໄດ້ຕິດຕໍ່ຫານ້ອງເພິ່ນຕັ້ງແຕ່ມື້ນັ້ນພຸ້ນແຫຼະເນາະ. ກະຈັກເພິ່ນເຮັດຫຍັງແດ່ ຈັກເລື່ອງລາວກະຄືຊິບໍ່ມີຫຍັງກະຕິເນາະ ພີ່ນ້ອງ ກະຄືຊິໂອເຄເບິດລະຕິເນາະ ຄືຊິບໍ່ມີເລື່ອງລາວຫຍັງອີກກະຕິເນາະ ພີ່ນ້ອງເນາະ. ເອົາ ມີແຕ່ວ່າສຳລັບຄລິບນີ້ ທາງບ່າວຍາວເອງກະຊິໄດ້ຂໍໂທຫານ້ອງເພິ່ນກ່ອນ ສ່ວນເລື່ອງຫ້ອງນ້ຳເຮືອນຄົວເປັນຈັ່ງໃດແດ່ເນາະ ເພາະວ່າເພິ່ນໂທມາຖາມເລື່ອງນີ້ກໍຫຼາຍ ພີ່ນ້ອງເນາະ. ມັນເພິ່ນໂທມາດອກ ເພິ່ນອັດສຽງ. ບ່າວຍາວຄະ ໂທຫານ້ອງພອນບ້າງເປົ່າຄະ? ນ້ອງພອນເປັນຍັງໄງບ້າງຊ່ວງນີ້? ອັນນີ້ຄືຜູ້ເພິ່ນຢາກຮູ້ເນາະ ວ່ານ້ອງເພິ່ນ ນ້ອງລົງມືທຳຫ້ອງນ້ຳຍັງຄະ? ບ່າວຍາວໂທຖາມນ້ອງດ້ວຍນະຄະ ວ່ານ້ອງຈະທຳວັນໄຫນ? ພໍດີມີແຕ່ຄົນເຂົາຢາກດູເຫັນຫ້ອງນ້ຳ ວ່ານ້ອງພອນທຳຫ້ອງນ້ຳຫຼືຍັງ? ອັນນີ້ຄືຄວາມຫ່ວງໃຍທາງ FC ແຫຼະ ເພິ່ນຢາກຮູ້ວ່າຕອນນີ້ນ້ອງເພິ່ນເຄື່ອນໄຫວໄປຮອດໃສແລ້ວ ຫ້ອງນ້ຳເຮັດຫຼືຍັງເນາະ ແລ້ວບ່າວຍາວກໍຢາກຮູ້ວ່າເຮັດຫຼືຍັງ. ແລ້ວສອງ ເລື່ອງຕໍ່ໄປກໍຄືບ່າວຍາວຢາກຮູ້ວ່າມື້ໃດນ້ອງເພິ່ນຈະຂຶ້ນເຮືອນ ພີ່ນ້ອງເອີຍເນາະ. ດຽວຄລິບນີ້ຖາມເບິ່ງນຳກັນ ພີ່ນ້ອງເອີຍເນາະ. ສະບາຍດີ. ຍຸງກັດ. ສະບາຍດີນ້ອງ ສະບາຍດີ FC ແດ່ເດີ. ສະບາຍດີ FC. ເຮັດຫຍັງຢູ່? ເຮັດຫຍັງຢູ່? ກຳລັງຊິໜຶ້ງເຂົ້າ. ຮະ? ກຳລັງໜຶ້ງເຂົ້າ. ໜຶ້ງເຂົ້າ ໂອ້ ໜຶ້ງເຂົ້າກິນກັບຫຍັງຫັ້ນນະ? ຊີ້ນງົວໄປຊື້ນຳເຂົາເຈົ້າ. ຮະ? ເຊົ້ານີ້ ຊື້ຊີ້ນງົວນຳເຂົາເຈົ້າຕອນເຊົ້າ. ຊື້ຊີ້ນງົວ ໂອ້ ກິນແຕ່ງົວແທ້ໝໍນີ້ ຄືກິນງົວມັນມືດເວັນແທ້. ໂອ້ຍ ຢາກມືດໆເນາະ ໜ້າຈໍນີ້ເບິ່ງ. ມື້ວານກ່ອນກິນງົວ ມື້ນີ້ກິນງົວອີກບໍ? ແມ່ນ. ມັນຖືກບໍ່ ຫຼືວ່ານ້ອງພອນ ຫຼືວ່າແນວໃດ? ມັນກະຖືກ. ມັນຖືກແນ່ເນາະ. ເປັນຈັ່ງໃດ ອັນ ເຮັດຮອດໃສແລ້ວເຮືອນຊານຕອນນີ້? ເຮືອນຄົວຫັ້ນແມ່ນບໍ່? ແມ່ນໆ. ເພາະວ່າເຂົາເຈົ້າຍັງບໍ່ລົງມາ ຝົນຕົກນະອ້າຍ ເພາະວ່າຕອນນີ້ຝົນຕົກຍັງບໍ່ເຊົາຢູ່. ອັນເຂົາເຈົ້າບໍ່ລົງມານີ້ຄືອັນນັ້ນບໍ່ ອັນຊ່າງຫັ້ນບໍ່ນ້ອງ? ແມ່ນ. ໂອ້ ຊ່າງນະ ນ້ອງເອົາຊຸດໃດກໍຊ່າງນະ? ຕເຈ້ໜອມມັນໃຫ້ເຂົາລົງມາ ທີ່ໂຕຫ້າຄົນ ໂຕຫ້າຄົນຫັ້ນ. ແລ້ວເພິ່ນເຮັດໄປຮອດໃສແລ້ວຕອນນີ້ນ້ອງ? ຍັງບໍ່ທັນໄດ້ເທພື້ນ ຍັງບໍ່ທັນໄດ້ກໍ່. ມຸງແລ້ວບໍ່? ຍັງບໍ່ມຸງຊ້ຳ ເພາະວ່າຝົນຕົກແລ້ວເຂົາເຈົ້າຍັງບໍ່ລົງເລີຍ. ມີແຕ່ເອົາດິນເຂົ້າ ຢູ່ອັນ ມີແຕ່ເອົາດິນເຂົ້າຊື່ໆແມ່ນບໍ່? ແມ່ນ ເພາະວ່າຢູ່ລ່ອງແຈ້ງເພິ່ນກໍຮັບງານຫັ້ນນະ. ແຕ່ຄືເຮືອນໂຕເຮືອນໃຫຍ່ເດ້ ໂຕເຮືອນໃຫຍ່ຮຽບຮ້ອຍເບິດແລ້ວບໍ່ນ້ອງ? ແລ້ວໝົດ ແຕ່ວ່າຍັງບໍ່ທັນໄດ້ລົງໄປຖ່າຍ ຍັງບໍ່ທັນໄດ້ແລ້ວ ເພາະວ່າອະນາໄມມັນກໍຍັງບໍ່ສະອາດ ຍັງຝົນຕົກຢູ່. ບໍ່ເປັນຫຍັງ ບໍ່ເປັນຫຍັງ ອ້າຍຢາກຮູ້ວ່າແລ້ວເບິດແລ້ວບໍ່ຊື່. ໂດຍ ແລ້ວໝົດແລ້ວ. ຄືຊ່າງລາວນັ້ນນະ ຮຽບຮ້ອຍເບິດແລ້ວເນາະ ສີທາລົງພາຍໃນ ລາວທາໃຫ້ຮຽບຮ້ອຍເນາະ. ໂດຍ. ດີແລ້ວ ດີແລ້ວ ດີແລ້ວເນາະ ແລະ ອັນນ່າ ພວກອັນເຮືອນຄົວເຮືອນຫຍັງ ເຈົ້າເປັນຄົນຈ່າຍເອງບໍ່ນ້ອງຫັ້ນນະ? ໂດຍ ແມ່ນ. ອໍ ຄືທາງເຈ້ໜອມເພິ່ນນີ້ຍົກເລີກແລ້ວແມ່ນບໍ່? ບໍ່ໄດ້ຊ່ອຍແລ້ວບໍ່? ເພິ່ນໂອນເງິນໂຕ 200 ຫັ້ນໃຫ້ ແລ້ວໃຫ້ນ້ອງເຮັດເຮືອນ ເພິ່ນບອກ. ມີແຕ່ເອົາໂຕ 200 ນັ້ນມາເຮັດເຮືອນເນາະ. ໂດຍ. ເພິ່ນບໍ່ໄດ້ມາແລ້ວແມ່ນບໍ່ນ້ອງ? ໂດຍ ແມ່ນ ເພິ່ນບໍ່ມາແລ້ວ. ເພິ່ນບອກເຈົ້າແລ້ວບໍ່? ແມ່ນ. ພີ່ນ້ອງເອີຍເນາະ ຢ່າເພິ່ນລະເນາະ ມີແຕ່ເຈົ້າການດຳເນີນການເອົາເອງບາດນີ້ ພີ່ນ້ອງເອີຍເນາະ. ແລ້ວທີນີ້ອ້າຍຢາກຮູ້ວ່າ ອັນນ່າເນາະ ອັນນ້ອງຊິຂຶ້ນເຮືອນມື້ໃດ? ກະແລ້ວເຮືອນຄົວແລ້ວນ້ອງ ຖ້າທີມຈຸອ້າຍລົງມາ ນ້ອງຈຶ່ງຊິຂຶ້ນຫັ້ນນະ. ຫຶ ຈັ່ງໃດກໍ ຖ້າທີມຈຸອ້າຍລົງມາຈຶ່ງຊິຂຶ້ນ. ເວົ້າໄປເລີຍບາດນີ້ ແລ້ວເຮືອນຄົວລະ ໃຫ້ອ້າຍ ໃຫ້ຊຸມອ້າຍຂຶ້ນໄປ. ແມ່ນ. ບໍ່ວ່າ ໂຕທີ່ ຈັ່ງໃດບາດນີ້ ຊິຈ້າງອັນຄ່ານ້ຳມັນໃຫ້ບໍ່? ພີ່ນ້ອງເອີຍເນາະ ກະວ່າແລ້ວເຮືອນຄົວເນາະ ເຈົ້າຊິໄປຂຶ້ນ ເຈົ້າຊິຂຶ້ນໄປນອນນະ. ກໍໜ້າຊິແມ່ນຢູ່ ແຕ່ວ່າ ແຕ່ວ່າຢາກໃຫ້ຊຸມອ້າຍຂຶ້ນໄປບໍ່? ແມ່ນ ຢາກໃຫ້ທີມຈຸອ້າຍຂຶ້ນມາພ້ອມ. ຟັງເບິ່ງຫັ້ນແຫຼະ ອ້າຍກະໄປ ຖ້າໝູ່ໄປ ອ້າຍກະໄປ ອ້າຍບໍ່ໄດ້ມີບັນຫາດອກ ເພາະວ່າອ້າຍກະໄປນຳ ອາໄສໝູ່ໄປຄືກັນຫັ້ນນະ. ໂດຍ. ກະຟັງເບິ່ງເນາະ ຝົນຕົກທຸກມື້ຕິ ຢູ່ພຸ້ນຕິນ້ອງ? ແມ່ນ ຝົນຕົກທຸກມື້ເລີຍ ເພາະວ່າບໍ່ເຊົາເລີຍນະ ເຈົ້າເອົາສາຍນ້ຳເຂົ້າເຮືອນກະຍາກ. ຝົນຕົກ. ຝົນຕົກຝົນດິນທຸກມື້ພີ່ນ້ອງເອີຍເນາະ ຢູ່ພຸ້ນກໍໄດ້ ຊິວ່າຈັ່ງໃດພີ່ນ້ອງເອີຍເນາະ ກະມັນຊ່ວງໜ້າຝົນເນາະ ເຮັດວຽກເຮັດງານກໍຍາກແດ່ພີ່ນ້ອງເອີຍເນາະ. ດຽວນີ້ກໍພວກກະລົງກະແສທີ່ນັ້ນເບິດແລ້ວລະວ່ານ້ອງ ບັດນີ້? ໜ້າຈະໝົດແລ້ວ ແຕ່ວ່ານ້ອງກໍບໍ່ເຂົ້າເບິ່ງ ມີແຕ່ວ່າພໍ່ແມ່ໂທມາແລ້ວກໍຮັບ. ບໍ່ ກະຊິບໍ່ ມັນກະຊິເບົາລົງແຫຼະ ເພາະວ່າບໍ່ໜັກແຫຼະ ເພາະວ່າໜຶ່ງຄືເງິນຮອດມືເຈົ້າແລ້ວເດ້ ມັນເກີດຄວາມຍຸຕິທຳເດ້ ມັນກໍເລີຍ ກະບໍ່ມີຫຍັງແຫຼະເນາະ. ກໍຄືອ້າຍເວົ້າຫັ້ນແຫຼະວ່າມັນເປັນເງິນຂອງເຈົ້ານະນ້ອງ ມັນເປັນເງິນເຈົ້າ ເພິ່ນບໍລິຈາກມາໃຫ້ເຈົ້າ ແລ້ວກໍໃຜຊິມາດຣາມາເຮົາໃດກໍຢ່າ ແຕ່ວ່າມັນ ເງິນສ່ວນນີ້ມັນກໍຕ້ອງ ມັນເປັນຄວາມເປັນຂອງເຈົ້າເນາະ. ໂດຍ. ແມ່ນ ມັນ ອ້າຍກໍຍັງວ່າຢູ່ ມັນມີບໍ່ກີ່ຄົນດອກທີ່ເພິ່ນບອກວ່າໃຫ້ຄືນເງິນນະ. ແມ່ນ ເຈັບເບື້ອງຂວາ. ມັນກໍມີບໍ່ກີ່ຄົນດອກ ແຕ່ວ່າສ່ວນຫຼາຍ ສຽງທັງຫຼາຍເພິ່ນກໍພ້ອມທີ່ຢາກໃຫ້ຄືນຫັ້ນແຫຼະ ເພາະມັນເປັນເງິນເຈົ້າເດ້. ແມ່ນ. ແຕ່ກໍບໍ່ໄດ້ມີຫຍັງກະຕິ ພວກເຟສບຸກ ເຟສຫຍັງ ຕອນນີ້ເດ້ເປັນຈັ່ງໃດ? ໄດ້ໃໝ່ແລ້ວ. ອັນບໍ່ໄດ້ເປັນຫຍັງບໍ່? ອັນບໍ່ໄດ້ອັນນັ້ນບໍ່? ຕອນນີ້ບໍ່ໄດ້ອັນ ມີໃຜແຮັກໃຜຫຍັງເຂົ້າບໍ່? ບໍ່ ບໍ່ໄດ້ ບໍ່ມີໃຜເຂົ້າໄດ້ລະ ເພາະວ່ານ້ອງປ່ຽນລະຫັດໃໝ່. ເພາະວ່າແມ່ນ ເຮົາກໍຕ້ອງປ່ຽນລະຫັດໃໝ່ຢູ່ແລ້ວເນາະ ເພາະວ່າເພື່ອກັນເດ້. ດີລະ ດີລະ ມີແຕ່ເຮັດເຮືອນເຮັດຊານ ອັນເຮັດເຮືອນຄົວແລ້ວ ກະແມ່ນຂຶ້ນເຮືອນຂຶ້ນຊານນະບັດນີ້ເນາະ ພີ່ນ້ອງເອີຍ. ແຕ່ວ່າ ໂອ້ ກໍເບິດຫຼາຍເຕີບຢູ່ເດ້ເຮືອນຄົວ ເບິດໄປເທົ່າໃດລະ? ຍັງບໍ່ໄດ້ໄປຊື້ຊະ ເພາະວ່າເຂົາເຈົ້າຍັງບໍ່ລົງມາ. ຄ່າລົງຄ່າສ້າງເພິ່ນກໍເອົາສ່ຳເກົ່າແລ້ວຫວານ້ອງ? ແມ່ນ ເອົາສ່ຳເກົ່າ. ພວກຄ່າສ້າງຄ່າຫຍັງກໍຍັງສ່ຳເກົ່າຢູ່ເນາະ ພີ່ນ້ອງເອີຍ ບໍ່ມີບັນຫາຫຍັງ. ກໍຟັງເບິ່ງຫັ້ນແຫຼະເນາະ ອັນວ່າສົມມາຊິໄດ້ໄປກະ ຄັນແມ່ນໄດ້ໄປກະແມ່ນໄດ້ໄປ ກະອ້າຍກໍໄປນຳໝູ່ຄືກັນ ຟັງເບິ່ງ ໝູ່ພາໄປກໍໄປ ບໍ່ຍາກດອກອ້າຍນະ. ແຕ່ທາງອັນອ້າຍຕຽງເພິ່ນວ່າຈັ່ງໃດຊະ? ເພິ່ນໂທມື້ອັນ 15 ຄ່ຳ ມື້ນ້ອງໄປວັດຫັ້ນ ເພິ່ນຍັງບໍ່ໄດ້ລົງເດ້ ເພາະວ່ານ້ອງມາເຮືອນຝົນຕົກຫັ້ນ. ເອົ້າ ເຈົ້າບໍ່ໄດ້ເວົ້າແລ້ວ ເຈົ້າບໍ່ໄດ້ເວົ້າເລື່ອງອັນໃຫ້ໄປບໍ່ຊະ? ຍັງບໍ່ໄດ້ເວົ້າ. ເຈົ້າບໍ່ໄດ້ເວົ້ານຳ ເຈົ້າບໍ່ໄດ້ເວົ້າຄືອ້າຍຕິ? ກະຖ້າລາວໂທມາກະຊິເວົ້າຄືກັນ. ເຈົ້າຍັງບໍ່ໄດ້ເວົ້າຕິວ່າບໍ່ຍອມຂຶ້ນເຮືອນນະຕິ? ຍັງ. ລອງ ຈັກກໍລອງເວົ້າຫຍອກລາວເບິ່ງ ອ້າຍນະບໍ່ມີບັນຫາດອກ ຄຳລາວໄປ ອ້າຍກໍໄປຄືເກົ່າຫັ້ນແຫຼະ ບໍ່ມີບັນຫາຫຍັງດອກນະ ບໍ່ມີບັນຫາຫຍັງອ້າຍນະ. ຝົນຕົກຄຸມື້ຕິນ້ອງ ທີ່ຢູ່ພີ້ຕິ? ໂດຍ ຝົນຕົກຄຸມື້. ພີ່ນ້ອງເອີຍເນາະ ແຕ່ລະມື້ຢູ່ພີ້ກໍຕົກຄືກັນ ຢູ່ພີ້ກໍ ໄປໄມ້ມາ ຫັ້ນນະ ເພື່ອຊິຊື້ເຄື່ອງຊື້ຂອງຂຶ້ນເຮືອນຂຶ້ນຊານກໍເຫິງເຕີບຢູ່ດອກເນາະ. ໂດຍ. ລູກໄປໃສຊະ ຄືບໍ່ເຫັນ? ຊັນເດ ຊັນເດ ໃຊ່ ນີ້ແຫຼະ. ຊັນເດ ຊັນເດ. ພໍ່ປູ່ພໍ່ຍ່າໄປໃສ? ພໍ່ ແມ່ປູ່ແມ່ຍ່າໄປໃສເບິດ? ແມ່ປູ່ແມ່ຍ່າ ພໍ່ໄປປ້ອມລະ ອີ່ແມ່ໄປ ຕອບແຮງຄືເກົ່າ. ອ້າວ ໄອຕິມ ໄອຕິມ. ອ້າວ ພີ່ນ້ອງເອີຍເນາະ ກະຫັ້ນແຫຼະ ມີປະມານນີ້ແຫຼະ ອ້າຍໂທຖາມກະເລື່ອງເຮືອນເລື່ອງຊານ ແລ້ວກະເລື່ອງຂຶ້ນເຮືອນຂຶ້ນຊານ. ສະຫຼຸບແລ້ວນ້ອງນີ້ແມ່ນຊິໃຫ້ເຮືອນຊານຄົວແລ້ວກ່ອນເນາະ ຈັ່ງແມ່ນຂຶ້ນເນາະ. ໂດຍ ແມ່ນ. ແລ້ວກະສ່ວນເລື່ອງກະພວກກະແສຫຍັງໂຈມຕີຫຍັງກະ ມັນກໍລົດໜ້ອຍຖອຍລົງລະພີ່ນ້ອງເອີຍ ເພາະວ່າກໍຄືອ້າຍເວົ້າຫັ້ນນະ ມີແຕ່ການເວລາເທົ່ານັ້ນທີ່ເພິ່ນເມື່ອຍເວົ້າເມື່ອຍໃຫຍ່ແລ້ວເພິ່ນກໍໄປເອງ ເພາະວ່າເຮົາບໍ່ໄດ້ໄປລັກໄປເລັມຂະໂມຍຂອງຜູ້ໃດ ເຮົາບໍ່ໄດ້ໄປເອົາຂອງຜູ້ໃດມາຫັ້ນນະ ເງິນກໍເພິ່ນໃຫ້ເຮົາມາເອງເນາະ ຫັ້ນນະ. ມັນກະເຫິງໄປດົນໄປ ມັນກະຈືດ ມັນກະຈາງໄປ ຄືອ້າຍເວົ້າຫັ້ນແຫຼະເນາະ ບໍ່ຍາກໂຕນະ ບໍ່ຕ້ອງຄິດຫຼາຍ ຄືອ້າຍເວົ້າຫັ້ນແຫຼະ. ທາງນ້ອງເພິ່ນກໍຖືວ່າໂອເຄແລ້ວບັດນີ້ພີ່ນ້ອງເອີຍ ພວກເຟສພວກຫຍັງກໍບໍ່ໄດ້ເປັນຫຍັງເນາະ ຖືວ່າກັບມາເບິດແລ້ວ. ເປັນແລ້ວແຫຼະ ກັບມາເບິດແລ້ວ ເພາະວ່າປ່ຽນ. ເປັນຈັ່ງໃດ ໄດ້ຝັນເຫັນນ້ອງເຫັນຜົວຢູ່ບໍ່ເຈົ້າກະ? ຮະ? ເຈົ້າກະຝັນເຫັນຜົວເຫັນຫຍັງຢູ່ບໍ່? ເມື່ອຄືນຝັນເຫັນຢູ່. ຝັນວ່າຈັ່ງໃດ? ກໍຝັນ ລາວກໍມາແຫຼະ ລາວມາແບບ ຂ້ອຍຖາມ ອັນ ນ້ອງຖາມວ່າ ເປັນຫຍັງຈຶ່ງອອກມາບໍ່ໄດ້? ລາວວ່າ ອອກໄດ້ແນວໃດ ມີຂອນໄມ້ໃຫຍ່ອັດປະຕູ ລາວວ່າແບບນີ້. ອອກມາໄດ້ຈັ່ງໃດ ມີຄົນອັດປະຕູໄວ້ຢູ່? ເປັນແຟນກັນແຫຼະ. ໂດຍ. ເພິ່ນປຽກບໍ່ ຄວາມຝັນເຈົ້າເຫັນນະ? ແມ່ນ ເພິ່ນຍັງປຽກຢູ່. ກໍເຫັນໄດ້ແຕ່ໃນຄວາມຝັນເນາະ ພອນ. ແມ່ນ. ເຫັນໄດ້ແຕ່ໃນຄວາມຝັນແຫຼະ ພີ່ນ້ອງເອີຍເນາະ. ຈັ່ງໃດ ບຸນເພິ່ນບຸນໂຕ ພີ່ນ້ອງເອີຍເນາະ. ບໍ່ມີຫຍັງດອກ ອ້າຍໂທໄປຖາມຂ່າວຫັ້ນແຫຼະ ເພາະວ່າມີທັງ FC ແຫຼະ ເພິ່ນຖາມອ້າຍມາກໍຫຼາຍນະ ເພິ່ນລະໂທຫານ້ອງພອນຢູ່ບໍ່ ໂທຖາມຂ່າວນ້ອງພອນ ໃຫ້ເອື້ອຍຟັງແດ່ ແມ່ຟັງແດ່ ຢາກຮູ້ວ່າເຮືອນຊານຫ້ອງນ້ຳເຈົ້າໄປຮອດໃສແລ້ວນະ. ກໍມີຫຼາຍທ່ານຢູ່ທີ່ຢາກຮູ້ຫັ້ນນະເນາະ ອ້າຍກໍເລີຍໂທກໍໂທຫັ້ນນະ ກໍດົນໆເທື່ອແຫຼະເນາະ. ປະມານ 4-5 ມື້ ຫຼືວ່າຖ້າບໍ່ມີຫຍັງແລ້ວ ກໍຊິໂທໄປຫຼິ້ນນຳຫັ້ນນະ. ຊິບໍ່ໄດ້ໂທທຸກມື້ດອກ ພີ່ນ້ອງເອີຍ. ນີ້ຈຸອ້າຍໄປບ້ານໃດ? ບໍ່ແມ່ນໄປເຊໂປນ ຍັງບໍ່ມາ. ອ້າຍຕຽງເພິ່ນຕິໄປເຊໂປນ. ອ້າຍໄປໃສ? ອ້າຍມາເຮັດເຮືອນໃຫ້ເຂົາຄືກັນ ຢູ່ນີ້ ພອນ. ໂອ້ ອ້າຍໄປກັບໃຜ? ມາກັບບ່າວພອນໄຊ ມາຜູ້ດຽວອ້າຍແຫຼະ ມາພໍ້ມາເຈີກັນຢູ່ພີ້ຊື່. ໂອ້ ມາເຮັດເຮືອນຄືກັນ ອັນມັນມີ ຍັງມີສອງຫຼັງເຮັດເຮືອນຕອນນີ້ ເຮັດເຮືອນຄືເຂດເຈົ້າຫັ້ນແຫຼະ. ອ້າຍຕຽງເພິ່ນໄປເຊໂປນພຸ້ນ ອ້າຍຕຽງ. ສະແດງວ່າຕິດຕາມຄລິບຢູ່ໃສເນາະ? ຕິດຕາມຢູ່ ແຕ່ວ່າບໍ່ໄດ້ຄອມເມັນຫຍັງເລີຍ. ໂອ້ ບໍ່ເປັນຫຍັງ ແຕ່ເບິ່ງຢ່າງດຽວ. ເປັນຫຍັງ ບໍ່ເປັນຫຍັງເນາະ. ເອົາ ນີ້ແຫຼະ ເບິ່ງ ອ້າຍຊິໃຫ້ເບິ່ງເຮືອນ. ເຮືອນບໍ່ເລີນຄືກັນເນາະ. ເອົ້າ ອ່ະ ໃສ່ ໃສ່ໄປ ເວາະຈັບກ້ອງ. ອ່ະ ພີ່ນ້ອງເອີຍເນາະ. ເດ້ພອນ ເຫັນບໍ່ນີ້ ເຮືອນ ງາມຢູ່ບໍ່? ງາມຢູ່ບໍ່? ງາມ. ປະມານນີ້ເນາະ ໃສ່ລູກແກ້ວຮຽບຮ້ອຍເນາະ. ເອົາ ບໍ່ມີຫຍັງຫຼາຍດອກ ໂທໄປຫຼິ້ນນຳຊື່ໆ ນີ້ເດ້ ບ່າວພອນໄຊ. ສະບາຍດີເຈ້. ສະບາຍດີ. ເປັນໃດເຈ້? ຮະ? ຮູ້ຈັກບ່າວນິວຢູ່ບໍ່? ແລ້ວຄັກແລ້ວບໍ່ ເຮືອນນະ? ແລ້ວຄັກແລ້ວບໍ່ເຮືອນນະ? ຍັງ ເຮືອນໃຫຍ່ແລ້ວລະ ແຕ່ວ່າເຮືອນຄົວເຂົາເຈົ້າຍັງມາເຮັດບໍ່ໄດ້ ຝົນຕົກຢູ່. ໃສໂອນມາໄດ້ແມ່ ອັນຄ່າຍົນຫາຊິໄປນີ້. ຄ່ານ້ຳມັນກໍໄດ້ດອກ ບໍ່ ຄ່າຍົນ. 500 ດອນໄປ. ໂອເຄເນາະ. 500 ດອນບໍ່ມີ ມີແຕ່ 500 ກີບ. ມີແຕ່ນັ້ນລະຊະເດີ. ອີກ ພໍນັ້ນກະດຽວຊິໂທຫາຫຼິ້ນນຳໃໝ່ດອກ ເພາະວ່າບໍ່ໂທກໍບໍ່ໄດ້ເດ້ພີ່ນ້ອງ ເພາະວ່າມັນຂາດຊ່ວງໜຶ່ງ ແລ້ວກະມັນກໍຊິມີ FC ເຮົາ ຫຼືວ່າຜູ້ໃຫຍ່ເພິ່ນກໍຊິສົ່ງມາຖາມຕະຫຼອດວ່າເນາະ ເຮືອນຊານນ້ອງເພິ່ນເປັນຈັ່ງໃດ. ຫາຫຍັງ? ສະກັບບໍ່? ເອົາເຜິ້ງ ກຳລັງຊິໄປເອົາບໍ່? ຄັກແລ້ວເນາະ ໄປ ເອົາມາຂາຍເຮົາເດີອ້າຍ. ເອົາຢູ່ໃສນະອ້າຍ? ອ້າຍ ເອົາມາຂາຍເຮົາເດີ. ໂອ້ ນຳ ໂອເຄ ຊິຖ້າ ນຳໄປເບິ່ງລາວຄັກນີ້. ໄກບໍ່? ໄກບໍ່? ໄກ ໄກ. ໂອເຄ ຊະນ້ອງ ມີແຕ່ອ້າຍຊິໂທຫຼິ້ນນຳໃໝ່ເດີຊະເດີ. ໂດຍ. ໂອເຄ ໂອເຄ ສະບາຍດີກ່ອນເດີຊະເດີ. ສະບາຍດີບ່າວໄຊ FC ບ່າວໄຊແດ່ເດີ. ຖ້າຊິຂຶ້ນເຮືອນໃໝ່ໄດ໋. ເອີ ໂອເຄ ດຽວຈັ່ງວ່າກັນເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ພໍດີໂທຫານ້ອງເພິ່ນໜ້ອຍໜຶ່ງ ພີ່ນ້ອງເອີຍ ແລ້ວກໍໂທຖາມເລື່ອງລາວທີ່ຜ່ານມາຫັ້ນແຫຼະ. ພໍດີຕອນນີ້ກໍຖືວ່າກະແສກໍຖືວ່າຈົບລະເນາະ ບໍ່ມີຫຍັງລະ. ສ່ວນເຮືອນຄົວກໍມີແຕ່ນ້ອງເພິ່ນເອົາເງິນຈາກທີ່ເຈ້ໜອມໂອນໃຫ້ ແລ້ວກໍໄປດຳເນີນການຕໍ່ເນາະ. ຈົບຈາກເຮືອນຈາກຊານແລ້ວກໍແມ່ນຊິຂຶ້ນວ່າຊັ້ນ ພີ່ນ້ອງ ຕອນນີ້ເນາະ. ແຕ່ຕອນນີ້ກໍຍັງທັນໄດ້ຂຶ້ນ ເພາະວ່າຍັງບໍ່ທັນແລ້ວ ເພາະວ່າຕອນນີ້ຝົນຍັງຕົກຢູ່ ແລະ ຊ່າງເພິ່ນຍັງດຳເນີນການບໍ່ໄດ້ເນາະ. ມັນກໍບໍ່ຄືຊ່ວງທີ່ເຮົາຢູ່ເນາະ ເພາະວ່າຊ່ວງທີ່ເຮົາຢູ່ແລ້ວເຮົາຄຸມເຮົາຫຍັງນຳແດ່ ພີ່ນ້ອງເນາະ ມັນກໍບໍ່ຄືແຫຼະເນາະ. ປະມານນັ້ນ ພີ່ນ້ອງເອີຍເນາະ. ກະໂທຫານ້ອງເພິ່ນເປັນໄລຍະໄລຍະ ເພາະວ່າເຮົາຊິໂທທຸກມື້ຫຼາຍກະຈັກຊິເວົ້າຫຍັງກັບນ້ອງເພິ່ນ ມີແຕ່ວ່າສອງສາມມື້ ສີ່ຫ້າມື້ລະໂທເທື່ອໜຶ່ງ ຖາມນ້ອງເລື່ອງລາວເພິ່ນອີກເທື່ອໜຶ່ງເນາະ. ເອົາແຫຼະ ພີ່ນ້ອງເອີຍ ປະມານນັ້ນເນາະ ພີ່ນ້ອງເນາະ. ກະຍິນດີນຳນ້ອງເພິ່ນຫຼາຍໆ ຕອນນີ້ກະຜ່ານເລື່ອງວິກິດໄປໄດ້ແລ້ວເນາະ. ກະມີແຕ່ນ້ອງເພິ່ນໃຊ້ຊີວິດກັບລູກກັບເຕົ້າຕໍ່ໄປ ພີ່ນ້ອງ ຢູ່ດີມີແຮງ. ບາຍເດີພີ່ນ້ອງເດີ.